ຮັລໂຫຼ ສະບາຍດີ ບໍ່ໄດ້ເຈີກັນຕັ້ງໂດນແລ້ວ. ມື້ນີ້ມາບໍ່ໄດ້ແກ້ຜ້າ ມາຍ່າງໂຊເດີນແບບ ໂຊລີລາຂາແຂງດອກ. ຄັນມາເບິ່ງອັນນີ້ຊື່ ອັບເດດຊື່ໆ ຢ້ານລືມກັນ ຫົວເຖິກໆ. ບໍ່ມີຫຍັງຫຼາຍດອກ ເລື່ອງຂອງເລື່ອງກໍມີແຕ່ອັນນີ້ຊື່ ຢາກມາຄອມເມັນໃນຂ່າວ ເພາະຢູ່ເປີດເຟສບຸກຂຶ້ນມາ ມັນມີຂ່າວເດ້ງຂຶ້ນມາທີ່ວ່າມີນ້ອງຄົນໜຶ່ງໄປເມືອງໄທ ໄປອອກລາຍການອີ່ຫຍັງເກາະ Take Me Out Thailand ເນຍ ລາຍການ Take Me Out Thailand. อ๋อ ก็ดูในทีวี ยังไม่รู้จักสาว ເລື່ອງກໍມີຢູ່ວ່ານ້ອງເຂົາເວົ້າພາສາໄທ ແລ້ວມີເວັບໄຊໜຶ່ງ ຫຼືວ່າມີຄົນລາວຈຳນວນໜຶ່ງໄປວ່ານ້ອງເຂົາເປັນຄົນຂາຍຊາດ ທີ່ໄປເວົ້າພາສາໄທອອກທີວີ ອອກໂທລະທັດເມືອງໄທ. ບໍ່ເຂົ້າໃຈວ່າເວົ້າພາສາໄທ ຫຼືເວົ້າພາສາຕ່າງປະເທດ ມັນຕ້ອງຂາຍຊາດດ້ວຍຫວາ? ບໍ່ເຂົ້າໃຈ. ແທນທີ່ຊິດີໃຈ ຊິປາບປື້ມພູມໃຈທີ່ວ່າຄົນລາວເວົ້າໄດ້ພາສາຫຼາຍພາສາ ກໍຄືວ່ານ້ອງເຂົາກໍເວົ້າພາສາໄທ ເຂົາກໍດີແລ້ວເດ້ ຄົນໄທເຂົາກໍທັງຊື່ນຊົມ ທັງຍິນດີເນາະ ທີ່ວ່າຄົນລາວເວົ້າພາສາໄທໄດ້. ກູກໍບໍ່ເຂົ້າໃຈ ຍັງມີຄົນທີ່ວ່າສະໝອງໄດໂນເສົາລ້ານປີຢູ່ ທີ່ຄິດວ່າເວົ້າຫຼາຍພາສາແລ້ວແມ່ນໝາຍຄວາມວ່າຂາຍຊາດ. ມັນກໍບໍ່ໄດ້ຂາຍຊາດອີ່ຫຍັງ. ເຂົາກໍບໍ່ໄດ້ໄປປະຈານປະເທດລາວນີ້ລະວ່າ ປະເທດລາວເປັນຈັ່ງຊັ້ນເປັນຈັ່ງຊີ້. ເຂົາກໍທັງເວົ້າພາສາໄທລາວ ນ້ອງເຂົາກໍຍັງແນະນຳໃຫ້ໄປທ່ຽວເມືອງລາວຈັ່ງຊັ້ນຈັ່ງຊີ້ຢູ່. ກໍແທນທີ່ຊິດີໃຈ ມີພວກຈຳນວນໜຶ່ງທີ່ວ່າບໍ່ຫວັງດີໄປເວົ້າໃຫ້ເຂົາເນາະ ອິດສາເຂົາຕິບໍ ເຫັນເຂົາຫຼໍ່ກ່ອນ. ແມ້ຢູ່ ມຶງໄປເຮັດວຽກເຮັດງານ ວ່າເຫັນຄົນຕ່າງປະເທດເຂົາມາເວົ້ານຳ ມຶງກໍຊິໄປເວົ້າແຕ່ພາສາລາວໃສ່ເຂົາ ຫຼືວ່າໃຊ້ພາສາກຶກພາສາໃບ້ຫວາ? ເຂົາກໍຊິເຂົ້າໃຈມຶງຊັ້ນບໍ? ແລະອີກຢ່າງນ້ອງເຂົາໄປອອກລາຍການເມືອງໄທ ເຂົາກໍຕ້ອງເວົ້າພາສາໄທໄດ້ ກໍເວົ້າໄປຕິ ກໍທັງດີໃຈເນາະ. ຄົນໄທເຂົາກໍທັງຟັງເຂົາຮູ້ເລື່ອງ ເຂົາກໍທັງຊິຊົມວ່າເກັ່ງ ເວົ້າພາສາບ້ານເຂົາເພີເຟັກ ເວົ້າບໍ່ມີຈຸດບົກຜ່ອງເລີຍ ກໍແຮ່ງດີ. ຫຼືຊິໃຫ້ເຂົາເວົ້າພາສາລາວແງບໆໆ ແຕ່ວ່າຄົນໄທເຂົາກໍຟັງບໍ່ຮູ້ເລື່ອງ ເຂົາກໍອ້າປາກເຊເວຢູ່ຫັ້ນລະ.